ພີ່ນ້ອງເອີຍ. ກ້ອງຫ້ວຍໄຮ່ມີຄວາມຜູກພັນກັບ ສປປ ລາວ ນີ້ຫຼາຍບັກຄັກເລີຍ. ມາເທື່ອໃດກໍເວົ້າຄູ່ເທື່ອ. ຜົມຊື່ວ່າ ອັກຄະຣະເດດ ຍອດຈຳປາ ນາມສະກຸນ ຍອດຈຳປາ ມາຈາກແຂວງຈຳປາສັກ. ບັນພະບຸລຸດຂ້ອຍອົບພະຍົບໜີຈາກຈຳປາສັກໄປຢູ່ອຸບົນ ແລ້ວກໍເລີຍຂ້າມຖິ່ນໄປຢູ່ສະກົນນະຄອນ. ເປັນໃດພີ່ນ້ອງ ສາຍສຳພັນໄທລາວເນາະ ແບບຟັງແລ້ວອະ ແບບອົບອຸ່ນຫັ້ນນະພີ່ນ້ອງ ເພາະເຮົາເປັນຄົນບ້ານດຽວກັນຫັ້ນນະພີ່ນ້ອງ ແບບບໍ່ແມ່ນຕ້ອງເວົ້າເດ້ ຄົນໄທນະໜ້າຮັກເນາະພີ່ນ້ອງເນາະ ເຂົາເຈົ້າແບບວ່າມີແຕ່ມິດຕະພາບທີ່ດີໃຫ້ກັບຄົນລອບຂ້າງຫັ້ນນະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ ມື້ນີ້ກໍຊິລົງໄປເຮືອນແມ່ໃຫຍ່ຫອມເດີພີ່ນ້ອງ ເພາະວ່າມື້ອື່ນນະເປັນມື້ບຸນອອກພັນສາເນາະພີ່ນ້ອງເນາະ ສາວຫຼ້າຕ້ອງລົງໄປກະກຽມເຄື່ອງຂອງເພື່ອຊິເຮັດບຸນມື້ອື່ນເນາະພີ່ນ້ອງ. ກ່ອນລົງກໍເລີຍຕ້ອງມາຖ່າຍຄລິບເວົ້າກັບພໍ່ແມ່ FC ກ່ອນເນາະພີ່ນ້ອງເນາະ. ສາວຫຼ້າກະມີເລື່ອງລາວຂອງໄທລາວມາເວົ້າໃຫ້ພີ່ນ້ອງຟັງອີກແລ້ວເນາະພີ່ນ້ອງ. ທຸກມື້ນີ້ແມ່ນຕ້ອງເວົ້າເດ້ ເວົ້າເຖິງໄທລາວອະ ມີແຕ່ເລື່ອງລາວດີໆເນາະພີ່ນ້ອງເນາະ. ບໍ່ວ່າຊິເລື່ອນໄປທາງໃດກະເຫັນແຕ່ຄວາມສຳພັນທີ່ດີລະຫວ່າງໄທລາວເນາະພີ່ນ້ອງເນາະ ແບບວ່າເຂົາເຈົ້າຊ່ວຍເຫຼືອເກື້ອກູນກັນດີຫັ້ນນະ. ເບິ່ງຕາມເພຈຕ່າງໆ ກໍແບບວ່າເຫັນຄົນໄທມາຊ່ວຍເຫຼືອຝັ່ງລາວ ເຫັນອັນພີ່ນ້ອງລາວຂ້າມໄປຫຼິ້ນຝັ່ງໄທ ຝັ່ງໄທຂ້າມມາທ່ຽວຝັ່ງລາວ ຄ້າຍໆແບບວ່າມີແຕ່ມິດໄມຕີທີ່ດີຕໍ່ກັນຫັ້ນນະ. ເພາະວ່າທຸກມື້ນີ້ຄວາມສຳພັນຂອງລາວໄທກໍແຮງແໜ້ນແຟ້ນຂຶ້ນກວ່າເກົ່າເນາະ ບໍ່ວ່າຊິເປັນພາກປະຊາຊົນ ບໍ່ວ່າຊິເປັນພາກລັດຖະບານ ບໍ່ວ່າຊິເປັນພາກກອງທັບ ອີ່ຫຍັງແບບນີ້ຫັ້ນນະພີ່ນ້ອງ ມີແຕ່ຄວາມວ່າມິດຕະພາບເນາະພີ່ນ້ອງເນາະ. ທຸກມື້ນີ້ແຮງໂລກໂຊຊຽວໄປໄກຫັ້ນນະພີ່ນ້ອງ ແບບເຫັນແຕ່ເລື່ອງລາວດີໆລະຫວ່າງລາວກັບໄທເນາະ ບໍ່ວ່າຊິເປັນນັກທຸລະກິດ ບໍ່ວ່າແມ່ຄ້າອອນລາຍ ເຂົາເຈົ້າແບບວ່າສາຍສຳພັນຕໍ່ກັນຫັ້ນນະ ເປັນໝູ່ກັນ ເປັນເພື່ອນກັນ ເຮັດທຸລະກິດຮ່ວມກັນ ບໍ່ວ່າຊິເປັນຄອບຄົວຫັ້ນນະ ລາວໄປສ້າງຄອບຄົວຢູ່ຝັ່ງໄທ ຝັ່ງໄທມີເມຍເປັນຄົນລາວ ຕ່າງຄົນຕ່າງມີແຕ່ມິດຕະພາບທີ່ດີຕໍ່ກັນເນາະພີ່ນ້ອງ. ສາວຫຼ້າເຫັນແລ້ວສາວຫຼ້າແບບອົບອຸ່ນຫົວໃຈເດ້ພີ່ນ້ອງ ເວົ້າແທ້ໆເລີຍນະ. ສະໄໝກ່ອນສາວຫຼ້າເຂົ້າໄປເຮັດງານຢູ່ໄທເນາະ ໃຊ້ຄຳວ່າເປັນຄົນທີ່ໄຫນ ທາງຄົນໄທກໍຊິຖາມເນາະວ່າເປັນຄົນທີ່ໄຫນ ຖ້າຫາກໃຊ້ຄຳວ່າເປັນຄົນລາວ ໂອ້ ຮັບເລີຍ ແບບຄ້າຍໆແບບວ່າເຂົາເຈົ້າແບບໃຫ້ໂອກາດຄົນລາວຫັ້ນນະ ແບບເຂົາເຈົ້າແບບບໍ່ລັງກຽດຄົນລາວຫັ້ນນະ ແບບວ່າພາສາການເວົ້າການຈາເຮົາຄ້າຍໆກັນທຸກຢ່າງເນາະພີ່ນ້ອງ. ໃນຄວາມຮູ້ສຶກຂອງສາວຫຼ້າວ່າ ຄົນໄທໃຫ້ຄວາມອົບອຸ່ນກັບຄົນລາວນີ້ມາອັນດັບໜຶ່ງເດ້. ອັນນີ້ສາວຫຼ້າສຳຜັດມາຈາກຕົວເຈົ້າຂອງເນາະ ເວລາເຮົາເຮັດວຽກເຮັດງານກໍຄືກັນ ເວລາເຮັດງານຮ່ວມກັບຄົນໄທ ເຂົາເຈົ້າກໍມັກຊິເວົ້າສະເໝີວ່າ ຄົນລາວເວົ້າງ່າຍ ຄົນລາວປຽບເໝືອນພີ່ນ້ອງ ຄືຢ່າງຄົນຊາດອື່ນກໍແບບເວົ້າກັນຕ້ອງໃຊ້ລ່າມແປຫັ້ນນະ ສື່ສານກັນແບບບໍ່ຄ່ອຍຮູ້ເລື່ອງເນາະ. ສຳລັບຄົນລາວນີ້ຫະ ສື່ສານກັນຕົວຕໍ່ຕົວໄດ້ເລີຍນະ ເວລາບອກງານບອກການນະ ເຂົາເຈົ້າກໍແບບບອກໄດ້ເລີຍ ເຮົາກໍສາມາດເຂົ້າໃຈ ແລ້ວກໍເຮັດຕາມໄດ້ເລີຍຫັ້ນນະພີ່ນ້ອງ. ກໍເລີຍມີຄວາມຮູ້ສຶກວ່າຜູກພັນກັບຄົນໄທ ແລ້ວກໍຮັກຄົນໄທເນາະພີ່ນ້ອງ. ໃນສ່ວນຕົວຂອງສາວຫຼ້າເດ້ ແຮງມາເຮັດ YouTube ທຸກມື້ນີ້ຫັ້ນນະພີ່ນ້ອງ ເວົ້າຕາມຕົງເດ້ ຄຳວ່າໄທກັບລາວນີ້ຫະ ເຂົາເຈົ້າຊິສະໜັບສະໜູນຄົນລາວເນາະ. ຄືຢ່າງສາວຫຼ້ານີ້ເຮັດ YouTube ເນາະພີ່ນ້ອງເນາະ ຄົນທີ່ມາສະໜັບສະໜູນສາວຫຼ້າກໍຄືຄົນໄທເນາະພີ່ນ້ອງ. ຄືຢ່າງຄອມເມັນທີ່ຄອມເມັນເຂົ້າມາເວົ້າຄຸຍ ຄອມເມັນເຂົ້າມາໃຫ້ກຳລັງໃຈຕ່າງໆນານາກັບສາວຫຼ້າກໍຄືຄົນໄທເດ້ພີ່ນ້ອງ. ອັນນີ້ເວົ້າຕາມຄວາມຮູ້ສຶກເນາະ ຄົນລາວກໍມີຄືກັນເນາະ ແຕ່ກໍມີສ່ວນໜ້ອຍແຮງເນາະພີ່ນ້ອງ. ສ່ວນຫຼາຍກໍຄົນໄທແຫຼະຊິສະໜັບສະໜູນຄົນລາວເນາະພີ່ນ້ອງເນາະ. ຄືຢ່າງຢູທູບເບີຫຼາຍໆຄົນທີ່ຢູ່ຝັ່ງລາວ ຄົນທີ່ເປັນ FC ຫຼັກກໍຄືຄົນໄທເນາະພີ່ນ້ອງ ຄົນທີ່ຄອຍຊັບພອດກໍຄືຄົນໄທ ແມ້ກະທັ່ງການຊ່ວຍເຫຼືອຄົນລາວຢູ່ຝັ່ງລາວເອງເນາະ ເງິນນະມາຈາກຝັ່ງໄທເດ້ພີ່ນ້ອງ ເຂົ້າຂອງຕ່າງໆນານາກໍຄືສົ່ງມາຈາກຝັ່ງໄທເນາະ ເພື່ອມາຊ່ວຍເຫຼືອປະຊາຊົນຢູ່ຝັ່ງລາວເນາະ. ສາວຫຼ້າກໍໄປເຫັນຄລິບຂອງບ່າວແມັກ ຄົນອຸບົນຫັ້ນນະພີ່ນ້ອງ ທີ່ເພິ່ນແບບວ່າເຮັດຄລິບເນາະ ເພິ່ນກໍຊິຊື້ປາແດກແປ້ງນົວຕ່າງໆນານາ ເຂົ້າມາໃຫ້ຄົນລາວຢູ່ຝັ່ງລາວເນາະພີ່ນ້ອງ. ແບບວ່າເພິ່ນມາແຈກໃຫ້ດ້ວຍຕົວເຈົ້າຂອງເອງຫັ້ນນະ ແບບວ່າໄດ້ຮັບຄວາມອົບອຸ່ນເດ້ ໄດ້ຮັບຄວາມສຸກ ໄດ້ຮັບບຸນຫັ້ນນະ. ຄືຢ່າງອ້າຍແມັກເພິ່ນກໍອີ່ມອົກອີ່ມໃຈອີ່ມບຸນເນາະ ຊາວບ້ານກໍໄດ້ລອຍຍິ້ມ ຊາວບ້ານກໍໄດ້ແບບກຳລັງໃຈດີໆຫັ້ນນະພີ່ນ້ອງ. ອັນນີ້ກໍຄືຄຳວ່າມິດຕະພາບລາວໄທເນາະພີ່ນ້ອງເນາະ ແຮ່ງຊິແໜ້ນແຟ້ນກັນໄປກວ່ານີ້ເນາະພີ່ນ້ອງເນາະ. ລ່າສຸດສາລາກໍເຫັນອ້າຍກ້ອງຫ້ວຍໄລ່ ເປັນສິນລະປິນດັງຝັ່ງໄທ ໄດ້ມາຫຼິ້ນຄອນເສີດຢູ່ຝັ່ງລາວນະພີ່ນ້ອງ ຢູ່ປາກເຊເນາະພີ່ນ້ອງເນາະ. ສາລາກໍໄດ້ໄປເຫັນຄລິບເພິ່ນ ກໍຄືຄົນລາວຫັ້ນແຫຼະເອົາລົງຫັ້ນນະພີ່ນ້ອງ. ສາລາເຫັນແລ້ວກໍແບບໃນຄຳເວົ້າຂອງເພິ່ນຢູ່ບົນເວທີຫັ້ນນະ ເພິ່ນບອກວ່າເພິ່ນຜູກພັນກັບຄົນລາວ ເພິ່ນແບບຮັກປະເທດລາວ ຮັກຄົນລາວຫັ້ນນະພີ່ນ້ອງ ແບບວ່າເພິ່ນມີເຊື້ອສາຍເປັນຄົນລາວເນາະ. ເພິ່ນບອກວ່ານາມສະກຸນເພິ່ນນະ ມາຈາກປາກເຊເນາະພີ່ນ້ອງເນາະ. ນີ້ແຫຼະ ສາລາຟັງແລ້ວ ສາລາແບບອົບອຸ່ນເດ້ ຄ້າຍໆແບບວ່າ ເຂົາແບບວ່າມີແຕ່ມິດຕະພາບທີ່ດີກັບຄົນລາວຫັ້ນນະ ແບບລາວກັບໄທນີ້ໄປນຳກັນໄດ້ເລີຍຫັ້ນນະພີ່ນ້ອງ ແບບບໍ່ຕ້ອງມາແປມາອີ່ຫຍັງ. ຄືຢ່າງຄົນລາວບອກຕາມຕົງນະ ສິນລະປິນດາລາເຂົາເຈົ້າແບບມັກຄົນໄທເນາະ ບໍ່ວ່າຊິເປັນເພງ ເພງກໍມັກເພງ ມັກຟັງເພງຂອງຄົນໄທຫັ້ນນະພີ່ນ້ອງ. ເພງໄທນີ້ບອກເລີຍມາອັນດັບໜຶ່ງຢູ່ໃນປະເທດລາວນະພີ່ນ້ອງເນາະ. ບໍ່ວ່າຊິເປັນງານບຸນ ງານແຕ່ງ ງານດອງ ງານຄອນເສີດ ເຂົາເຈົ້າຊິເປີດເພງໄທເນາະພີ່ນ້ອງເນາະ. ຄ້າຍໆແບບວ່າ ເພງໄທກໍເປັນເພງທີ່ແບບວ່າມ່ວນຫັ້ນນະ ແບບວ່າຄົນລາວນີ້ມັກຢູ່ແລ້ວເນາະພີ່ນ້ອງ. ສາລາກໍຍັງມັກເນາະ ບອກຕາມຕົງນະວ່າ ໃຊ້ຄຳວ່າເກືອບ 100% ພຸ້ນແຫຼະ ມັກຄຳວ່າເພງໄທ ມັກຄຳວ່າສິນຄ້າໄທ ມັກຄຳວ່າປະເທດໄທເນາະພີ່ນ້ອງເນາະ. ກໍອາດຊິມີສ່ວນໜ້ອຍ ສາລາບໍ່ໄດ້ເວົ້າວ່າມີທັງເບິດເດີພີ່ນ້ອງ ອາດຊິມີສ່ວນໜ້ອຍທີ່ບໍ່ມັກຫັ້ນນະ ແຕ່ເຮົາກໍບໍ່ໄດ້ໄປໃຫ້ຄ່າຄົນທີ່ບໍ່ມັກເນາະພີ່ນ້ອງເນາະ. ເຮົາໃຫ້ຄ່າສຳລັບຄົນທີ່ເຂົາມັກ. ຄົນເຮົາຫັ້ນນະພີ່ນ້ອງ ທຸກມື້ນີ້ບອກຕາມຕົງນະ ຢູ່ໄດ້ແບບມີຄວາມສຸກກໍຄືມີແຕ່ຄຳວ່າມິດຕະພາບທີ່ດີເທົ່ານັ້ນແຫຼະພີ່ນ້ອງ. ຫວັງດີເຊິ່ງກັນແລະກັນເນາະພີ່ນ້ອງເນາະ. ຄົນລາວກໍຫວັງດີກັບຄົນໄທ ຄົນໄທກໍຫວັງດີກັບຄົນລາວຫັ້ນນະພີ່ນ້ອງ. ຄ້າຍໆວ່າເຮົາຊ່ວຍເຫຼືອເກື້ອກູນກັນຫັ້ນນະພີ່ນ້ອງ. ມັນເປັນສິ່ງທີ່ດີເດ້ ຢາກໃຫ້ມິດຕະພາບແບບນີ້ ໃຫ້ຢູ່ກັນໄປແບບຕະຫຼອດການຫັ້ນນະພີ່ນ້ອງ. ຄຳວ່າໄທລາວພີ່ນ້ອງກັນ ຄຳວ່າໄທລາວບ້ານພີ່ເມືອງນ້ອງ ຄຳວ່າໄທລາວສາຍເລືອດດຽວກັນ ຄຳວ່າໄທລາວເຜົ່າພັນດຽວກັນເນາະພີ່ນ້ອງ. ສາລາຢາກໃຫ້ເປັນແບບນີ້ໄປຕະຫຼອດເນາະພີ່ນ້ອງເນາະ. ໂອເຄພີ່ນ້ອງ ໄປຟັງຄຳເວົ້າຂອງພີ່ກ້ອງຫ້ວຍໄລ່ ຫຼືວ່າອ້າຍກ້ອງຫ້ວຍໄລ່ ທີ່ເພິ່ນມາເວົ້າຢູ່ໃນງານຄອນເສີດຂອງປາກເຊເນາະ. ບອກເລີຍວ່າຟັງແລ້ວແບບກິນໃຈຄົນລາວຫັ້ນນະ ແບບແຮ່ງເຮັດໃຫ້ຄົນລາວນີ້ເຊື່ອມສຳພັນກັບໄທແໜ້ນແຟ້ນຂຶ້ນກວ່າເກົ່າຫັ້ນນະພີ່ນ້ອງ. ບອກຕາມຕົງນະ ແບບວ່າເຮົາສ້າງແຕ່ມິດຕະພາບທີ່ດີຕໍ່ກັນ ມັນເປັນສິ່ງທີ່ດີເດ້ພີ່ນ້ອງ. ແບບວ່າອົບອຸ່ນຫົວໃຈນະ ເວົ້າແລ້ວກໍຫົວໃຈເຕັ້ນແບບຕຶບໆໆຫັ້ນນະພີ່ນ້ອງ. ແບບມັນຊຶ້ງຫັ້ນນະ ຟັງແລ້ວອະສະບາຍໃຈ ຢາກຄືແບບເຮົາເປັນພີ່ນ້ອງດຽວກັນ ບ້ານດຽວກັນອີ່ຫຼີຫັ້ນນະພີ່ນ້ອງ. ໂອເຄ ດຽວເຮົາໄປຟັງຄຳເວົ້າຂອງພີ່ກ້ອງຫ້ວຍໄລ່ກັນເນາະພີ່ນ້ອງເນາະ. ດຽວສາລາຊິອ່ານໃຫ້ຟັງເນາະ ວ່າເພິ່ນຂຽນແຄບຊັນຫັ້ນນະວ່າ ອ້າຍກ້ອງຫ້ວຍໄລ່ ກະມີເຊື້ອສາຍເມືອງປາກເຊ ແຂວງຈຳປາສັກຄືກັນຕະຫວານີ້ ວ່າຊັ້ນນີ້ເນາະພີ່ນ້ອງ. ເພິ່ນຂຽນແຄບຊັນ ແລ້ວກະມີຄລິບ. ພີ່ນ້ອງເອີຍ ກ້ອງຫ້ວຍໄລ່ມີຄວາມຜູກພັນກັບ ສປປ ລາວນີ້ຫຼາຍບັກຄັກເລີຍ. ມາເທື່ອໃດກໍເວົ້າຄູ່ເທື່ອ. ຜົມຊື່ວ່າ ອັກຄະລະເດດ ຍອດຈຳປາ ນາມສະກຸນຍອດຈຳປາ ມາຈາກແຂວງຈຳປາສັກ. ບັນພະບຸລຸດຂ້ອຍອົບພະຍົບໜີຈາກຈຳປາສັກໄປຢູ່ອຸບົນ ແລ້ວກໍເລີຍຂ້າມຖິ່ນໄປຢູ່ສະກົນນະຄອນ. ສາຍເລືອດດຽວກັນ. ຜົມມີຄວາມຜູກພັນ ແລະກໍຮັກແພງກັບແມ່ນ້ຳໂຂງບັກຄັກເລີຍ. ເພງຕໍ່ໄປກໍເລີຍຢາກຈະຮ້ອງເພງເພງນີ້ ເພື່ອບອກວ່າສານສຳພັນຂອງພວກເຮົາໄມ່ໄດ້ຫ່າງກັນເລີຍ ທີ່ໄດ້ມາເຈີກັນ ເພາະວ່າພວກເຮົານີ້ຄົນບ້ານດຽວກັນ. ສົ່ງຕໍ່ຄວາມຮູ້ສຶກເພງນີ້ ແທນຄວາມຮູ້ສຶກຂອງກ້ອງຫ້ວຍໄລ່ ມອບໃຫ້ກັບພີ່ນ້ອງຊາວປາກເຊ ທຸກໆຄົນທີ່ໃຫ້ກຽດມາດູພວກເຮົາໃນມື້ນີ້. ບໍ່ມີຫຍັງເພື່ອພັດທະນາ ຄວາມຮັກເຮົາສອງລົງໄດ້ ແມ່ນດິນສະຫຼາຍ ຍັງໝັ້ນຄົງຄືຈັ່ງຕອນເລີ່ມ. ຮັກທີ່ແລກດ້ວຍແດດຂອບຟ້າ ທີ່ມີນ້ຳຕາເຂົ້າມາແຕ່ງຕາ ຄວາມຮັກຫວນພາວທີ່ເຂົ້າມາສາ ສາຍສຳພັນໄທລາວເນາະ ແບບຟັງແລ້ວອະ ແບບອົບອຸ່ນຫັ້ນນະພີ່ນ້ອງ ເພາະເຮົາເປັນຄົນບ້ານດຽວກັນຫັ້ນນະພີ່ນ້ອງ ແບບບໍ່ແມ່ນຕ້ອງເວົ້າເດ້ ຄົນໄທນະໜ້າຮັກເນາະພີ່ນ້ອງເນາະ. ເຂົາເຈົ້າແບບວ່າມີແຕ່ມິດຕະພາບທີ່ດີໃຫ້ກັບຄົນລອບຂ້າງຫັ້ນນະ. ສາວຫຼ້າກໍເປັນຄົນໜຶ່ງເດ້ທີ່ຮັກຄົນໄທເນາະ ຮັກປະເທດໄທ. ອັນນີ້ເວົ້າອອກມາຈາກຫົວໃຈເດ້ພີ່ນ້ອງ. ເຫັນຄົນໄທນະ ຄືເຫັນພີ່ນ້ອງເຈົ້າຂອງຫັ້ນນະພີ່ນ້ອງ. ເວລາເຂົາໄປຢູ່ປະເທດໄທຄືກັນເດ້ ແບບສາວຫຼ້າບໍ່ເຄີຍຄິດເດ້ວ່າ ປະເທດໄທອະ ເຂົາໄປຢູ່ແລ້ວລຳບາກ. ສາວຫຼ້າມີຄວາມຄິດຢ່າງດຽວ ຄືເຂົາໄປຢູ່ປະເທດໄທອະ ເຂົາໄປຢູ່ແລ້ວອະ ມີຄວາມສຸກ ຢາກຄືຢູ່ບ້ານເຈົ້າຂອງ. ສາວຫຼ້າບອກໄດ້ເລີຍ ປະເທດໄທເປັນປະເທດທີ່ອົບອຸ່ນ ເປັນປະເທດທີ່ໃຫ້ໂອກາດຄົນເນາະ ແລ້ວກະໃຊ້ຄຳວ່າເປັນບ້ານຫຼັງທີສອງຂອງສາວຫຼ້າເດ້ພີ່ນ້ອງ. ສາວຫຼ້າອອກຈາກປະເທດໄທມານີ້ກະຊິເຂົ້າ 3 ປີແລ້ວເນາະພີ່ນ້ອງ ແຕ່ບໍ່ເຄີຍລືມປະເທດໄທເລີຍ ບອກຕົງໆ. ຢາກໄປປະເທດໄທ ຢາກໄປຫາ ຢາກໄປຢູ່ ຢາກໄປບ່ອນທີ່ເຮົາເຄີຍໄປຫັ້ນນະ ຄ້າຍໆແບບເຮົາໄປແລ້ວເຮົາມີແຕ່ຄວາມສຸກ ເຮົາມີແຕ່ຄວາມວ່າ ຄວາມສະບາຍໃຈຫັ້ນນະ. ບອກຕາມຕົງເນາະພີ່ນ້ອງ ແບບໄທລາວນີ້ຫະ ສາວຫຼ້າຢາກໃຫ້ເປັນແບບນີ້ໄປດົນໆເນາະພີ່ນ້ອງເນາະ ແບບວ່າເຮົາສ້າງສຳພັນທີ່ດີຕໍ່ກັນຫັ້ນນະ. ຄືຢ່າງຄົນລາວກະໄປໂດ່ງດັງຢູ່ປະເທດໄທ ກະໃຊ້ຄຳວ່າຫຼາຍຄົນເດ້ພີ່ນ້ອງ. ໂອກາດນະພີ່ນ້ອງ ເພິ່ນໃຫ້ຄົນລາວກ່ອນສະເໝີເນາະພີ່ນ້ອງເນາະ. ທຸກຄົນຫັ້ນແຫຼະຢູ່ໃນໂລກໃບນີ້ ຖ້າຫາກວ່າມີຄວາມສາມາດ ຖ້າຫາກວ່າມີພອນສະຫວັນ ຄືໄດ້ໂອກາດຈາກຄົນໄທແນ່ນອນເນາະພີ່ນ້ອງເນາະ. ຄືຢ່າງລ່າສຸດກໍນ້ອງທິດາລາວນີ້ແຫຼະພີ່ນ້ອງ ກໍໄປໂດ່ງດັງຢູ່ພຸ້ນເດ້ພີ່ນ້ອງ ສ້າງລາຍໄດ້ໃຫ້ພໍ່ໃຫ້ແມ່ຫຼາຍເດ້ພີ່ນ້ອງເອີຍ. ແບບບອກຕາມຕົງນະ ຄົນໃດທີ່ເຂົ້າໄປໂດ່ງດັງຢູ່ປະເທດໄທ ບອກເລີຍວ່າມີລາຍໄດ້ເຂົ້າມາແບບເປັນກອບເປັນກຳເນາະພີ່ນ້ອງເນາະ. ຂະໜາດວ່າແຮງງານທີ່ເຂົາເຮັດງານຢູ່ໄທນະພີ່ນ້ອງ ກໍຍັງໄດ້ລາຍໄດ້ເປັນກອບເປັນກຳເນາະພີ່ນ້ອງເນາະ. ເຂົ້າໄປເຮັດງານຢູ່ໄທ ເຂົ້າໄປສຳຜັດກັບຄົນໄທ ເຂົ້າໄປຮຽນຮູ້ຊີວິດຂອງຄົນໄທ ບອກເລີຍວ່າຊີວິດປ່ຽນເນາະພີ່ນ້ອງເນາະ. ຄວາມຄິດຊິປ່ຽນ ໜຶ່ງກໍຄືຊີວິດດີຂຶ້ນ ສອງກໍຄືຄວາມຄິດຊິກວ້າງເນາະພີ່ນ້ອງເນາະ ຊິຄິດແບບໄປໃນທິດທາງທີ່ດີໃຫ້ຫຼາຍຂຶ້ນຫັ້ນນະພີ່ນ້ອງ. ນີ້ແຫຼະພີ່ນ້ອງ ສາວຫຼ້ານີ້ບອກຕາມຕົງນະ ເປັນອີກຄົນໜຶ່ງທີ່ຮັກປະເທດໄທ ເປັນອີກຄົນໜຶ່ງທີ່ຮັກຄົນໄທເນາະ ແລະກໍຢາກເຫັນລາວກັບໄທມີມິດໄມຕີທີ່ດີແບບນີ້ຕະຫຼອດໄປເນາະພີ່ນ້ອງເນາະ. ສາວຫຼ້າກະຊິຂໍຈົບຄລິບເທົ່ານີ້ກ່ອນເນາະພີ່ນ້ອງເນາະ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມສາວຫຼ້ານີ້ເດີ. ສະບາຍດີ ສະຫວັດດີຄ່ະ.